ບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ ທັງຜູ້ຢູ່ໄກ ແລະກະຢູ່ໃກ້. ມື້ນີ້ກະມີ FC ເຮົາຢູ່ທາງແຂວງອຸດົມໄຊ ທີ່ວ່າຂໍມາຢາກເບິ່ງສະຖານທີ່ສະຖານີລົດໄຟເນາະ ວ່າໄປຮອດຂັ້ນໃດແລ້ວຫັ້ນນະ. ມື້ນີ້ຂ້ອຍຊິໄດ້ຖ່າຍເປັນ ທັງເປັນພາບ ແລະກະວິດີໂອ ໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມໄປພ້ອມໆກັນ ຜູ້ທີ່ວ່າຢູ່ໄກ ແລະກະຢູ່ໃກ້ເນາະ. ຜູ້ທີ່ວ່າບໍ່ທັນເຄີຍເຫັນກະມີ ຜູ້ທີ່ວ່າຢູ່ໃກ້ກະເຄີຍເຫັນກະບໍ່ຢາກເບິ່ງເນາະ ແຕ່ສຳລັບຜູ້ຢູ່ໄກກະຢາກເບິ່ງເນາະ. ຜູ້ບໍ່ເຄີຍເຫັນ ບາງຄົນກະວ່າໄດ້ຍິນຂ່າວ ອ້າວ ໃສຄືວ່າແລ້ວແຫຼະເນາະ ສະຖານີລົດໄຟວ່າເປີດແລ້ວວ່າ ແຕ່ຄວາມຈິງແລ້ວ ສະຖານີທີ່ວ່າທຳອິດອອກມາຈາກຈີນນີ້ແມ່ນບໍ່ທັນແລ້ວເດີພີ່ນ້ອງເດີ ກຳລັງເຮັດຢູ່ ກຳລັງເລັ່ງງານຢູ່ຕອນນີ້. ເອົາ ໄປເບິ່ງນຳກັນພີ່ນ້ອງ ວ່າໄປຮອດຂັ້ນໃດແລ້ວຫັ້ນນະ. ນີ້ກໍຄືແບບຂອງມັນເນາະພີ່ນ້ອງ ແບບທີ່ວ່າແລ້ວແລ້ວ ເປັນດ້ານໜ້າ ແຕ່ຕົວຈິງມັນກໍຊິເປັນແບບນີ້ແຫຼະພີ່ນ້ອງ. ຕອນນີ້ມັນຍັງບໍ່ທັນແລ້ວ. ນີ້ກໍຄືສະພາບອ້ອມຂ້າງ. ດ້ານໜ້າຕອນນີ້ກຳລັງໃສ່ແກ້ວ ໃສ່ແກ້ວຍັງບໍ່ທັນແລ້ວ. ນີ້ກໍຄືແບບດ້ານຫຼັງ ຂ້າງທາງຫຼັງ ທີ່ວ່າ ໂຕນີ້ເປັນລາງຂອງມັນເນາະ ລາງລົດໄຟ. ບ່ອນນີ້ໜ້າຊິແມ່ນບ່ອນຄົນຂຶ້ນ. ນີ້ຄືສະຖານະການທາງໃນ. ທາງເທິງນີ້ຍັງບໍ່ທັນຕິດເພດານ. ນີ້ເດີພີ່ນ້ອງເດີ.